ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນອື່ນຂ້າພະເຈົ້າເອງກໍຂໍສະແດງຄວາມເສຍໃຈມາຍັງຕະກູນໄກສອນ ພົມວິຫານ ເຊິ່ງຂ້າພະເຈົ້າຄິດວ່າທ່ານນັ້ນຄົງຈະສູນເສຍບຸກຄົນ ແລະກະອັນເສົາຫຼັກອັນເປັນທີ່ຮັກຂອງຕະກູນໄກສອນ ພົມວິຫານໄປອີກຄົນໜຶ່ງແລ້ວທ່ານຜູ້ຊົມ ແລະກໍເປັນການສູນເສຍຄັ້ງໃຫຍ່ຂອງປະເທດລາວພວກເຮົາເຊັ່ນດຽວກັນ. ເພາະວ່າຕະກູນໄກສອນ ພົມວິຫານນັ້ນ ນັບແຕ່ໃດໆມາ ຫຼາຍໆຄົນກໍຮູ້ຈັກກັນດີວ່າຕະກູນນີ້ແມ່ນເຮັດເພື່ອປະເທດຊາດ, ເຮັດເພື່ອບ້ານເພື່ອເມືອງ ແລະກໍເປັນອີກຕະກູນໜຶ່ງເນາະ ທີ່ມີຄວາມບໍລິສຸດສັດຊື່ຕໍ່ປະເທດຊາດ, ຕໍ່ບ້ານຕໍ່ເມືອງ ແລະກໍຕໍ່ປະຊາຊົນລາວບັນດາເຜົ່າແບບສະເໝີຕົ້ນສະເໝີປາຍ. ບໍ່ວ່າຈະເປັນປະທານໄກສອນ ພົມວິຫານກໍດີເນາະ, ທ່ານໄຊສົມພອນ ພົມວິຫານກໍດີ ຫຼືບຸກຄົນອື່ນໆຂອງຕະກູນໄກສອນ ພົມວິຫານນັ້ນ ຫຼາຍໆຄົນກໍຮູ້ຈັກດີວ່າຕະກູນນີ້ມີຄວາມບໍລິສຸດສັດຊື່ຕໍ່ບ້ານຕໍ່ເມືອງ ແລະກໍຕໍ່ປະຊາຊົນລາວບັນດາເຜົ່າຢ່າງຈິງໃຈ ແລະກໍສຸດກົກສຸດປາຍທ່ານຜູ້ຊົມ. ແລະໃນຕອນນີ້ກໍເກີດການສູນເສຍຄັ້ງໃຫຍ່ຕໍ່ຕະກູນໄກສອນ ພົມວິຫານ ແລະກໍຕໍ່ປະເທດລາວຂອງພວກເຮົາອີກຄັ້ງໜຶ່ງອີກແລ້ວທ່ານຜູ້ຊົມ. ນັ້ນກໍຄືການຈາກໄປຂອງທ່ານໄຊສົມພອນ ພົມວິຫານ ກົມການເມືອງສູນກາງພັກ ທັງເປັນປະທານສະພາແຫ່ງຊາດຂອງປະເທດລາວພວກເຮົາ, ເຊິ່ງມາຮອດເວລານີ້ ທ່ານກໍໄດ້ຈາກໂລກນີ້ໄປຢ່າງບໍ່ມີວັນຫວນກັບອີກແລ້ວທ່ານຜູ້ຊົມ ແລະກໍຍັງຄົງຈະເຫຼືອໄວ້ພຽງແຕ່ຄຸນງາມຄວາມດີ ແລະກໍຜົນງານອັນລ້ຳຄ່າທີ່ທ່ານນັ້ນໄດ້ຝາກໄວ້ໃຫ້ກັບປະເທດລາວ ແລະກໍຝາກໄວ້ໃຫ້ກັບຜືນແຜ່ນດິນອັນເປັນທີ່ຮັກຂອງເພິ່ນນີ້ ໃຫ້ລູກຫຼານນັ້ນໄດ້ເກັບໄວ້ເປັນຄວາມຊົງຈຳ ລວມທັງປະຊາຊົນລາວບັນດາເຜົ່າຂອງພວກເຮົານຳທ່ານຜູ້ຊົມ. ທ່ານໄຊສົມພອນນັ້ນຖືວ່າເປັນອີກບຸກຄົນໜຶ່ງທີ່ມີຄວາມສຳຄັນໃນແວດວົງການນຳຂອງລາວເຮົາ, ໂດຍສະເພາະແມ່ນເປັນບຸກຄົນໜຶ່ງທີ່ມີຄວາມສຳຄັນຕໍ່ຊາວແຂວງສະຫວັນນະເຂດ, ເວົ້າສະເພາະເວົ້າລວມກໍຄືຊາວລາວໃນຂອບເຂດທົ່ວປະເທດນັ້ນເອງທ່ານຜູ້ຊົມ. ທ່ານໄຊສົມພອນ ພົມວິຫານນີ້ກໍຖືວ່າເປັນບຸກຄົນໜຶ່ງທີ່ຊົງຄຸນຄ່າ ແລະກໍມີຜົນງານ, ມີຄຸນງາມຄວາມດີຕໍ່ປະເທດຊາດ, ຕໍ່ບ້ານເກີດເມືອງນອນຂອງພວກເຮົາທ່ານຜູ້ຊົມ, ເພາະວ່າເພິ່ນນັ້ນໄດ້ປະກອບສ່ວນໃນພາລະກິດສ້າງສາ ແລະກໍພັດທະນາປະເທດຊາດນີ້ ນັບຕັ້ງແຕ່ທ້ອງຖິ່ນຈົນໄປຮອດສູນກາງພຸ້ນແຫຼະທ່ານຜູ້ຊົມ. ເພິ່ນນັ້ນເຄີຍດຳລົງຕຳແໜ່ງຢູ່ໃນຕຳແໜ່ງສຳຄັນໆ ຢູ່ໃນຂັ້ນທ້ອງຖິ່ນ, ໂດຍສະເພາະແມ່ນຢູ່ແຂວງສະຫວັນນະເຂດ, ເຄີຍເປັນຮອງເຈົ້າແຂວງ, ເຄີຍເປັນເລຂາພັກແຂວງ, ເຄີຍເປັນເຈົ້າແຂວງສະຫວັນນະເຂດ. ຫຼັງຈາກນັ້ນກໍກ້າວຂຶ້ນມາດຳລົງຕຳແໜ່ງລັດຖະມົນຕີກະຊວງການເງິນ, ກ້າວຂຶ້ນມາດຳລົງຕຳແໜ່ງປະທານຄະນະກຳມາທິການຂອງສະພາແຫ່ງຊາດ, ເປັນຮອງປະທານສະພາແຫ່ງຊາດ ແລະກໍກ້າວຂຶ້ນມາເປັນຕຳແໜ່ງປະທານສະພາແຫ່ງຊາດ ຈົນເຖິງວາລະສຸດທ້າຍຂອງເພິ່ນທ່ານຜູ້ຊົມ. ສຳລັບດ້ານການສຶກສານັ້ນ, ທ່ານໄຊສົມພອນນີ້ກໍຖືວ່າເປັນອີກບຸກຄົນໜຶ່ງເນາະ ທີ່ຕັ້ງໜ້າຕັ້ງຕາຝຶກຝົນຫຼໍ່ຫຼອມຕົນເອງເນາະ ແລະກໍຄົ້ນຄວ້າສະແຫວງຫາ ສຶກສາຮ່ຳຮຽນບົດຮຽນໃໝ່ໆ ຈາກພາຍໃນປະເທດ ແລະກໍຈາກຕ່າງປະເທດ, ໂດຍສະເພາະແມ່ນຈາກອະດີດສະຫະພາບໂຊວຽດນັ້ນ. ທ່ານນີ້ໄດ້ປະລິນຍາເອກມາ ບໍ່ແມ່ນໄດ້ມາດ້ວຍນາມມະຍົດທ່ານຜູ້ຊົມ, ແຕ່ໄດ້ມາດ້ວຍການຄົ້ນຄວ້າ, ດ້ວຍການສຶກສາຮ່ຳຮຽນ ຈົນວ່າຈົບປະລິນຍາເອກໃນປະເທດຣັດເຊຍ ແລະກໍນຳມາໝູນໃຊ້ສ້າງສາພັດທະນາປະເທດລາວຂອງພວກເຮົານີ້. ອັນນັ້ນຄືໃນລະດັບການສຶກສາ ແລະກໍໃນການປະກອບສ່ວນໃນພາລະກິດສ້າງສາ ແລະກໍພັດທະນາປະເທດຊາດຂອງພວກເຮົາ ຂອງທ່ານໄຊສົມພອນ ພົມວິຫານນັ້ນເອງທ່ານຜູ້ຊົມ. ແລະຂ້າພະເຈົ້າກໍເຫັນວ່າການຈາກໄປຄັ້ງນີ້ຂອງທ່ານນັ້ນ ກໍຖືວ່າໄດ້ສ້າງຄວາມສູນເສຍຄັ້ງໃຫຍ່ຕໍ່ຕະກູນໄກສອນ ພົມວິຫານ ແລະກໍຕໍ່ປະເທດຊາດຂອງພວກເຮົາທ່ານຜູ້ຊົມ. ເຊິ່ງການຈາກໄປຄັ້ງນີ້ຖືວ່າເປັນການໄປທີ່ບໍ່ມີວັນຫວນກັບມາໄດ້ອີກແລ້ວທ່ານຜູ້ຊົມ. ເຊິ່ງຂ້າພະເຈົ້າເອງເຫັນວ່າທ່ານໄຊສົມພອນ ພົມວິຫານນີ້ ກໍຖືວ່າເປັນນັກການເມືອງຄົນໜຶ່ງທີ່ມີຄວາມບໍລິສຸດສັດຊື່, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ບ້ານຕໍ່ເມືອງ, ຕໍ່ປະຊາຊົນລາວບັນດາເຜົ່າຢ່າງສຸດກົກສຸດປາຍ ແລະທ່ານເອງກໍບໍ່ມີອີ່ຫຍັງຄືກັນກັບຄົນອື່ນໆ ເຊັ່ນວ່າບ້ານພັກໂຮງແຮມ ຫຼືວ່າທຸລະກິດອື່ນໆ ເປັນຂອງຕົນເອງ ຫຼືວ່າເປັນຂອງຕະກູນຕົນເອງນັ້ນ ບໍ່ມີທ່ານຜູ້ຊົມ, ຕາມທີ່ຂ້າພະເຈົ້າຮູ້, ຕາມທີ່ຂ້າພະເຈົ້າເຫັນ ແລະກໍຫຼາຍໆຄົນກໍໜ້າຈະເຫັນແບບດຽວກັບຂ້າພະເຈົ້ານັ້ນແຫຼະທ່ານຜູ້ຊົມ. ແລະກໍຂ້າພະເຈົ້າກໍສຸດແສນທີ່ຈະເສຍດາຍ ທີ່ບຸກຄົນສຳຄັນທີ່ມີຄວາມບໍລິສຸດສັດຊື່ຕໍ່ປະເທດຊາດ ຕໍ່ບ້ານຕໍ່ເມືອງ ໄດ້ຈາກໄປແບບກະທັນຫັນ ແລະກໍໄວວາເຖິງຂະໜາດນີ້. ຂ້າພະເຈົ້າບໍ່ຄິດວ່າເພິ່ນນັ້ນຈະຈາກໄປໄວເຖິງຂະໜາດນີ້ ແລະຂ້າພະເຈົ້າເອງກໍວ່າ ໂອ້ ພວກເຮົາສູນເສຍເສົາຫຼັກ ແລະກໍສູນເສຍບຸກຄົນສຳຄັນຂອງປະເທດລາວພວກເຮົາໄປອີກຄົນໜຶ່ງແລ້ວ ທ່ານຜູ້ຊົມ. ແລະຂ້າພະເຈົ້າກໍຫວັງຢ່າງຍິ່ງວ່າ ຫຼາຍໆຄົນເນາະ ບໍ່ວ່າຈະເປັນປະຊາຊົນກໍດີ ນັກການເມືອງກໍດີເນາະ ຄວນສຶກສາຮ່ຳຮຽນເອົາສິ່ງດີໆທີ່ເພິ່ນໄດ້ສ້າງໄວ້ໃຫ້ກັບປະເທດລາວຂອງພວກເຮົານີ້ ບໍ່ວ່າຈະເປັນພໍ່ຂອງເພິ່ນ ແລະກໍໂຕເພິ່ນເອງນັ້ນ ເພິ່ນໄດ້ສ້າງຄຸນງາມຄວາມດີໃຫ້ກັບປະເທດລາວຂອງພວກເຮົານີ້ໄວ້ຫຼາຍອີ່ຫຼີ ທ່ານຜູ້ຊົມ. ທີ່ສຳຄັນ ການເຮັດໜ້າທີ່ໃນການເປັນປະທານສະພາແຫ່ງຊາດຂອງເພິ່ນນັ້ນ ໂອ້ ຂ້າພະເຈົ້າຂໍເຄົາລົບດ້ວຍໃຈເນາະ ຂໍເຄົາລົບດ້ວຍຈິດດ້ວຍໃຈ. ເພິ່ນມີຄວາມເປັນຫ່ວງເປັນໃຍຕໍ່ປະເທດຊາດ ຕໍ່ບ້ານຕໍ່ເມືອງ. ຄືມີຄຳໜຶ່ງເພິ່ນໄດ້ກ່າວຕໍ່ສະພາແຫ່ງຊາດວ່າ ເພິ່ນໄດ້ກ່າວວ່າໃຫ້ບັນດາສະມາຊິກສະພາແຫ່ງຊາດ ແລະກໍລັດຖະບານ ໂດຍສະເພາະແມ່ນພາກສ່ວນທີ່ກ່ຽວຂ້ອງນັ້ນ ໃຫ້ຄິດງຳໃຫ້ມັນດີເນາະ ກ່ຽວກັບການພັດທະນາ ການສ້າງການສາ ເສດຖະກິດສັງຄົມຂອງບ້ານເຮົານີ້ນະ ໂດຍສະເພາະແມ່ນການຂຸດຄົ້ນຊັບພະຍາກອນທຳມະຊາດນີ້ ເພິ່ນນະມີຄວາມເປັນຫ່ວງເປັນໃຍອີ່ຫຼີວ່າ ຄັນຊິຂຸດຄົ້ນອີ່ຫຍັງກໍຂໍໃຫ້ມີແຜນລ້າແຜນການເນາະ ໃຫ້ມັນຍັງຫຼົງເຫຼືອໄວ້ ໃຫ້ລູກໃຫ້ຫຼານຂອງພວກເຮົານີ້ໄດ້ໃຊ້ໄວ້ໃນອະນາຄົດຫັ້ນນະ. ບໍ່ຄວນຂຸດຄົ້ນແບບຊະຊາຍ, ບໍ່ຄວນອະນຸຍາດໃຫ້ນັກທຸລະກິດຕ່າງປະເທດນັ້ນເຂົ້າມາສຳປະທານ ແລ້ວກໍຂຸດຄົ້ນແບບຊະຊາຍ ແລະ ປະເທດລາວຂອງພວກເຮົານີ້ບໍ່ໄດ້ຮັບຜົນປະໂຫຍດເທົ່າທີ່ຄວນນັ້ນ. ໂອ້ຍ ອັນນີ້ຂ້າພະເຈົ້າຟັງຄຳເວົ້າຂອງເພິ່ນແລ້ວນີ້ ຂ້າພະເຈົ້າຮູ້ສຶກນ້ຳຕາກໍຢາກໄຫຼເນາະ, ຮູ້ສຶກວ່າເພິ່ນນັ້ນມີຄວາມເປັນຫ່ວງເປັນໃຍຕໍ່ປະເທດຊາດ ຕໍ່ບ້ານຕໍ່ເມືອງອີ່ຫຼີ. ຖືວ່າເປັນນັກການເມືອງຜູ້ໜຶ່ງທີ່ມີຄວາມເປັນຫ່ວງຕໍ່ປະເທດຊາດບ້ານເມືອງເນາະ, ຕໍ່ຜົນປະໂຫຍດຂອງປະເທດຊາດບ້ານເມືອງ ອັນນັ້ນອັນໜຶ່ງ. ອັນທີສອງມາ ເພິ່ນກໍໄດ້ຮ້າຍເດ້ ຮ້າຍບັນດາ ສສ ສສຊ ອີ່ຫຍັງຕ່າງໆນີ້ ທີ່ເຂົາເອີ້ນວ່າ ຄັນອາສາເຂົ້າມາຮັບໃຊ້ປະຊາຊົນແລ້ວ ແຕ່ວ່າບໍ່ໄດ້ເຮັດໜ້າທີ່ແທນປະຊາຊົນເນາະ, ບໍ່ໄດ້ເປັນປາກເປັນສຽງ, ບໍ່ໄດ້ເປັນກະບອກສຽງໃຫ້ປະຊາຊົນ. ເພິ່ນຈົນເວົ້າວ່າ ພວກ ສສຊ ບາງຄົນນີ້ເຂົ້າມາແລ້ວກໍບໍ່ໄດ້ສະແດງຄວາມຄິດຄວາມເຫັນອີ່ສັງເນາະ, ເຂົ້າມາກໍເຂົ້າມາຊື່ໆ. ເພິ່ນຮ້າຍໃດເນາະ, ເພິ່ນຢາກໃຫ້ສະແດງຄວາມຄິດຄວາມເຫັນ, ຢາກໃຫ້ເປັນກະບອກສຽງຂອງປະຊາຊົນ. ເຫັນບໍ່? ຄວາມຄິດຂອງເພິ່ນນັ້ນນະ ມັນໄກເດ້ທ່ານຜູ້ຊົມ. ເພິ່ນມີຄວາມເປັນຫ່ວງກັງວົນ, ຄັນເຂົ້າມາແລ້ວກໍຢາກໃຫ້ເຮັດໜ້າທີ່, ຢາກໃຫ້ເຮັດບົດບາດຂອງຕົນເອງນັ້ນໃຫ້ມັນຫຼາຍທີ່ສຸດ. ອັນນັ້ນຄືຄວາມເປັນຫ່ວງກັງວົນ, ຄວາມເປັນຫ່ວງເປັນໃຍຂອງທ່ານ ໄຊສົມພອນ ພົມວິຫານ ໃນຕອນທີ່ຍັງມີຊີວິດຢູ່, ໃນຕອນທີ່ຍັງເປັນປະທານສະພາແຫ່ງຊາດນັ້ນ. ເພິ່ນກໍຈຳນຳໂດຍຕະຫຼອດວ່າການຂຸດຄົ້ນຊັບພະຍາກອນທຳມະຊາດນັ້ນ ຄວນຈົ່ງໄວ້ໃຫ້ລູກໃຫ້ຫຼານແດ່. ການເຂົ້າມາເຮັດໜ້າທີ່ ສສຊ ນັ້ນ ກໍຄວນເຮັດໜ້າທີ່ໃຫ້ມັນສົມບົດບາດທີ່ປະຊາຊົນເນາະໄວ້ວາງໃຈແດ່ ແນວນັ້ນແນວນີ້. ເຫັນບໍ່? ເພິ່ນວ່າແນວນັ້ນເນາະ. ໂອ້ ຂ້າພະເຈົ້າຟັງແລ້ວກໍຮູ້ສຶກຄ້ອຍໃຈນຳເນາະ ທີ່ເກີດການສູນເສຍໃນລັກສະນະແບບຊີ້. ຂ້າພະເຈົ້າຮູ້ສຶກວ່າຂ້າພະເຈົ້າຄົນໜຶ່ງເນາະ ທີ່ແບບ ໂອ້ ທຳໃຈລຳບາກເນາະ, ທຳໃຈລຳບາກວ່າມັນສູນເສຍໃນລັກສະນະແບບຊີ້. ແຕ່ກະຮູ້ແລ້ວເນາະວ່າມື້ໜຶ່ງມັນກໍຕ້ອງມີການເລີກລາກັນໄປເນາະ, ງານລ້ຽງມັນກໍຕ້ອງມີການເລີກລາ, ແຕ່ວ່າກໍບໍ່ຄິດວ່າມັນຈະໄວເຖິງຂະໜາດນີ້. ຂ້າພະເຈົ້າຍັງຄິດໃນນາມສ່ວນຕົວຂອງຕົນເອງນີ້ ຄິດວ່າມື້ໜຶ່ງນັ້ນຈະເຫັນເພິ່ນຢູ່ໃນບົດບາດ ແລະກໍຢູ່ໃນຕຳແໜ່ງອື່ນໆ, ບໍ່ວ່າຈະເປັນຖານະນາຍົກລັດຖະມົນຕີກໍດີ ຫຼືວ່າຖານະເລຂາທິການໃຫຍ່, ຖານະປະທານປະເທດກໍດີ. ຂ້າພະເຈົ້າກໍຄິດວ່າມື້ໜຶ່ງໜ້າຈະໄດ້ເຫັນເພິ່ນເນາະ, ໜ້າຈະໄດ້ເຫັນເພິ່ນຢູ່ໃນຕຳແໜ່ງນີ້. ແຕ່ສຸດທ້າຍບໍ່ໄດ້ເຫັນ ທ່ານຜູ້ຊົມ, ບໍ່ໄດ້ເຫັນ. ໂອ້ ຂ້າພະເຈົ້າສຸດແຕ່ເສຍໃຈເນາະ, ສຸດແຕ່ເສຍໃຈ. ຂ້າພະເຈົ້າກໍຢາກເຫັນເພິ່ນຢູ່ໃນຕຳແໜ່ງໂຕນັ້ນ, ແຕ່ສຸດທ້າຍກໍບໍ່ໄດ້ເຫັນ. ອັນນີ້ຄືມັນເປັນສິ່ງທີ່ຂ້າພະເຈົ້າຄິດວ່າມັນຍັງທຳໃຈໄດ້ຍາກສຳລັບໂຕຂອງຂ້າພະເຈົ້ານີ້ເນາະ. ອັນນັ້ນຂ້າພະເຈົ້າກໍຂໍສະແດງຄວາມເສຍໃຈມາຍັງຕະກູນໄກສອນ ພົມວິຫານ ອີກຄັ້ງໜຶ່ງ ແລະກໍຂໍສະແດງຄວາມເສຍໃຈ, ຂໍສະແດງຄວາມອາໄລຮັກມາຍັງການສູນເສຍໃນຄັ້ງນີ້ເຊັ່ນດຽວກັນ ທ່ານຜູ້ຊົມ. ແລະຂ້າພະເຈົ້າກໍເຊື່ອແນ່ວ່າຄົນລາວຫຼາຍໆຄົນກໍໜ້າຈະຮູ້ສຶກອາໄລຮັກເຖິງການຈາກໄປຂອງທ່ານ ໄຊສົມພອນ ພົມວິຫານ ເຊິ່ງເປັນກົມການເມືອງ ແລະກໍທັງເປັນປະທານສະພາແຫ່ງຊາດ ທີ່ຈາກໄປແບບກະທັນຫັນໃນຄັ້ງນີ້ ແບບດຽວກັບ ທີ່ຂ້າພະເຈົ້າຮູ້ສຶກໃນຕອນນີ້ເຊັ່ນດຽວກັນ ທ່ານຜູ້ຊົມ.